ໂອ້ ແນ່ ເບິ່ງ ຂ້ອຍເສຍຈານ. ໂອ້ ໂອ້ ເຮັດໄດ້ຈັ່ງໃດວະ? ຍອມ. ໂອ້ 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 ສວຍ ທ່າພໍດີເດ້ ຍ່າງລົງມາ. ໂອ້ຍ ນ້ຳມີແຕ່ເຢັນໆເນາະ ຊິລົງອາບແລ້ວ. ກະຄວາມດີນີ້ ນີ້ຖ່າຍຮູບຈັກ ອູ້ ໂຊຮູບໄປຊະວ່າເບິ່ງ ຖ່າຍຮູບແດ່ ຖ່າຍຮູບໃຫ້ ຖ່າຍຮູບໃຫ້. ໂອ້ຍ ຢາກກິນສົມເດ້. ຢ່າພາ ຢ່າພາ ປາບ່ອນນະ. ເອີຍ ປາບັກໃຫຍ່. ເອົາມາຖ່າຍຮູບໃຫ້ຮູບໜຶ່ງ. ເອີ ໄດ້ແລ້ວ. ໂອ້ ບັນຍາກາດດີໆມື້ນີ້. ຢາກກິນສົມ. ເອົ້າ ເຮັດຈັ່ງໃດລະ? ຢາກກິນສົມຕຳບັກຫຸ່ງເດ້. ໂອ້ຍ ຕຳບັກຫຸ່ງແຊບວ່າ ບໍ່ແຊບນະ ຕຳບັກຫຸ່ງ ກິນຕຳໝີ່ມັນຈັ່ງແຊບ. ໂອ້ຍ ບໍ່ແຊບ ຫວານກັນໂລດ. ຫວານໆ ໂອ້ຍ ມາ ໄປຊິໄດ້. ໂອ້ຍ ເສຍລະ ກິນຫຍັງມື້ນີ້? ຕຳບັກຫຸ່ງແລ້ວ. ໂອ້ ແນ່ ໂອ້ ໂອ້ ທາງນີ້ ຂອງຈິງນີ້. ໂອ້ ໄດ້ ໃຊ່ໆ ໄດ້ຕຳບັກຫຸ່ງແລ້ວບັດນີ້. ໄດ້ ມີຜັກມີນີ້ ຂອງແກ້ມຢ່າງດີ. ໂອ້ ຂອງງງນຳມັນເຮັດ ມັນເຮັດຈັ່ງໃດວະ? ໜ້າກິນອີ່ຫຼີ ຕາຍ ເຫ່ຍເບິດ. ໂອ້ ໂອ້ ມາຊ່ວຍ ຊ່ວຍ. ໂອ້ຍ ໂອ້ຍ ຊິເອົາຕຳໝີ່ກໍບໍ່ນໍ ເຫັນວ່າເຮັດເປັນນະ. ຕຳໝີ່ແຊບກວ່າ. ບໍ່ແຊບ ມັກ ກິນ ໂອ້ ຕຳບັກຫຸ່ງລະ ມີຂອງແກ້ມເດ້ ງຶດນຳມັນລີບາງນີ້ມັນເຮັດ. ໂອ້ຍ ເຮັດໄດ້ຈັ່ງໃດວະ? ລອງຊີມກ່ອນ ແຊບບໍ່? ໂອ້ຍ ອາຊ່າງເນາະ ມາແກ້ມຕຳບັກຫຸ່ງນີ້ເນາະ. ໂອ້ຍ ຊີມເບິ່ງກ່ອນ ແຊບບໍ່? ໂອ້ ຂ້ອຍ ໂອ້ຍ ບໍ່ແຊບ ບໍ່ແຊບ. ຂ້ອຍຢາກກິນປີ້ງໄກ່. ໂອ້ຍ ຢາກກິນປີ້ງໄກ່ ບໍ່ແຊບນະ ປີ້ງໄກ່. ໂອ້ ແຊບ ແຊບ ເຫິງແລ້ວບໍ່ໄດ້ກິນນີ້ ກະປີ້ງຫອມໆ. ໂອ້ຍ ເຫັນກະປີ້ງ ເບິ່ງ ຂ້ອຍເສຍຈານ. ໂອ້ ໂອ້ ເຮັດໄດ້ຈັ່ງໃດວະ? ຍອມ ໂອ້ ງືດເຈົ້າ. ປີ້ງໄກ່ສົດໆ ໂອ້ ເປັນຂອງແທ້ບໍ່ວະ? ຂອງແທ້ ຂອງແທ້ ຂອງແທ້ເດ້ພີ່ນ້ອງ. ເອີ ແມ່ນໄດ້ຈັ່ງໃດວະ? ກິນປີ້ງໄກ່ກໍເສດໄດ້ ຕຳບັກຫຸ່ງກໍເສດໄດ້ເນາະ ຈະມາກິນໄດ້ນີ້. ໂອ້ ໂອ້ ຕາຍ ຍອມ ຍອມ ມັນເຮັດໄດ້ຈັ່ງໃດວະ? ຂອງແຊບອີ່ຫຼີ. ຍັງງົງມັນເຮັດໄດ້ຈັ່ງໃດວະ ບາງນີ້ ມັນແມ່ນຂອງແທ້ຢູ່ ເບິ່ງຊີມອີກບາດໜຶ່ງ. ຂອງແທ້ເດ້ ປີ້ງໄກ່ສົດໆ ນີ້ ນີ້. ໂອ້ຍ ໂອ້ຍ ມາຫຼິ້ນ ມາຖ່າຍຮູບໄດ້ຊ່າງຫຼິ້ນຍ່າງຫຼິ້ນ ຢູ່ແຄມເຊ ມາໄດ້ກິນຕຳບັກຫຸ່ງ ບັກຫຸ່ງເພິ່ນກະຊ່າງເຮັດໜຶ່ງຈ້ະ. ໂອ້ ເສດຮອດເງິນພຸ້ນເດ້. ໂອ້ຍ ນີ້ເນາະ. ນ້ຳລາຍເຫີຍແຕ່ດົນນະພີ່ນ້ອງເນາະ. ໂອ້ ວ່າຢາກກິນຕຳໝີ່ ໄປກິນຕຳບັກຫຸ່ງກິນເລີຍ. ໄປຢາກຕຳບັກຫຸ່ງ ຢາກກິນຄືກັນ. ນີ້ຂາໄກ່ ມັນເສກມາໄດ້ຈັ່ງໃດຍັງບໍ່ຮູ້ບາງນີ້ ຍອມໃຈມັນເຮັດ. ຫົວໄກ່ເນາະ. ຄືວ່າ ເສດເທື່ອດຽວເນາະ ໄດ້ຂ້າງໜຶ່ງເນາະ ກະເສດ 2 ບາດນີ້ເຕັມໝົດອົກ ເຕັມໝົດໂຕເດ້. ສີດ ນີ້ ອ້າຍ ເບິ່ງນີ້ ຄືວ່າຂອງປອມເດ້ນີ້ ແບບວ່າມັນເຮັດໄດ້ຈັ່ງໃດບາດນີ້. ຂອງແຊບອີ່ຫຼີເດີ. ມື້ໜ້າບອກໃຫ້ເສຍໃຫ້ກິນອີກ. ມື້ໜ້າຊິໃຫ້ເສຍໃຫ້ກິນອີກແລ້ວບັດນີ້. ແຮນເນາະພີ່ນ້ອງເນາະ. ໂອ້ຍ ແຊບອີ່ຫຼີ. ໂອ້ຍ ມີຊີ້ນມັນ. ໂອ້ຍ ຜັກບົວເນາະ ແກະຄາວມັນ. ເອີຍ ຄຳໃຫຍ່ໆເລີຍ. ດຽວລອງກິນເບິ່ງເນາະ ແຊບອີ່ຫຼີ. ໂອ້ຍ ຂອງເພິ່ນໃສ່ເວດມົນຄາຖາເພິ່ນເສກມາ ນີ້ພີ່ນ້ອງເອີຍ ກໍຍັງແຊບ. ໂອ້ຍ ເອົາພິກຕົກ. ແມ່ນຜູ້ໃດຊິນ້ຳລາຍຊິບໍ່ໄຫຼເນາະ ກິນແຕ່ຂອງແຊບ. ໂອ້ຍ ມີໝາກພິກຕິ່ມ ໂອ້ ຊີ້ນໄກ່ເອີຍ. ລອງເຮັດເບິ່ງເນາະພີ່ນ້ອງເນາະ ເຮັດຄືຂ້ອຍລອງເບິ່ງເນາະ ມັນຊິໄດ້ຢູ່ບໍ່ເນາະ. ໂອ້ຍ ເທື່ອໜ້າຈະກະແອບຂ້ອຍເດ້ຕິ ເຮັດໄດ້ຈະຂ້ອຍງ່ວງເດ້ ເຮັດໄດ້ຈະ. ກິນຂາໄກ່. ຂ້ອຍຊິໄປເສກຢູ່ບ້ານກິນ. ໂອ້ຍ ຢາກກິນສັງຊິເສກເອົາ ເສກເອົາ. ກິນໝໍ້ແຄມນ້ຳເນາະ ນ້ຳເຊນີ້. ມື້ເກົ່າວ່າຊິມາຖ່າຍຮູບຫຼິ້ນລະ. ຄຶດຢາກຕຳບັກຫຸ່ງ ວ່າມາຫຼິ້ນນີ້ ມາຖ່າຍຮູບ. ເພິ່ນກະເສກມາໄດ້ອີ່ຫຼີ ໂອ້ ເສຍໃຈເພິ່ນ. ຈີກຊີ້ນໄກ່ນີ້ຈັບ. ປີກໄກ່ກັບບໍ່ໄດ້ກິນປີກໄກ່ ສ່ຳບໍ່ໄດ້ກິນໂຕມັນເນາະ ໂບລານເຂົາວ່າ. ໂອ້ຍ ວ່າມາຫຼິ້ນຊື່ໆກໍໄດ້ກິນຂອງແຊບແລ້ວບັດນີ້. ເພິ່ນກໍສ້າງຊິ ມື້ໜ້າຈະຊວນຂ້ອຍຊິ ຂ້ອຍຍອມ ຂ້ອຍງຶດເຈົ້າ ຈະເສກມາໄດ້ຈັ່ງໃດ ບັດໜ້າເຈົ້າກໍເສກອັນນັ້ນ ຜູ້ສາວມາໃຫ້ຂ້ອຍນອນນຳເລີຍຕິ. ມັນບໍ່ໄດ້ແຫຼະ. ອ້າວ ເປັນຫຍັງຄືບໍ່ໄດ້? ເສກ ມັນກໍເສຍມົນເສຍດົນແຫຼະ. ໂອ້ ເສຍຢ່າງອື່ນເສຍໄດ້. ໂອ້ ເສຍຜູ້ສາວນີ້ເສຍບໍ່ໄດ້. ຢູ່ຫັ້ນບໍ່? ມັນຜິດມົນຜິດສິນ. ຊິເສຍຈະໄດ້ ເສຍແຕ່ຜູ້ສາວມານອນນຳ. ບໍ່ຮູ້ແລ້ວ. ເສຍແນວອື່ນເສຍໄດ້ທຸກຢ່າງ. ເຫັນຈະເສຍເກັ່ງນະ ເຂົາເລີຍໃຫ້ເສຍຜູ້ສາວມາໃຫ້ນະ. ໂອ້ຍ ໂອ້ຍ ຈະໜ້າຈະກະຊວນກໍໄດ້ຕິ. ໂອ້ຍ ເຜັດ ເລີ່ມເຜັດ ເລີ່ມສັ່ງນ້ຳແລ້ວມັນ. ເຜັດນີ້ ບໍ່ຈະກິນນ້ຳເຜັດລະ ກິນນ້ຳເຊເລີຍ. ຜິດສິນບໍ່? ໂອ້ຍ ນ້ຳງົວນ້ຳຄວາຍ ຄົນເຂົາຍ່ຽວກິນບໍ່ເປັນ ຕົ້ມກ່ອນ. ຜິດບໍ່? ຜິດຕຳລາມັນ. ກິນປັບເສກຂອງເສກບໍ່ໄດ້ອີກເດ້ເນາະ. ບໍ່ໄດ້ແລ້ວ. ໂອ້ ເສຍມົນໝົດ. ແລ້ວບໍ່ກິນນີ້ເສກໄດ້ບໍ່? ໄດ້. ເບິ່ງເທື່ອໜ້າ ເທື່ອໜ້າຂ້ອຍຊິເສກຢ່າງອື່ນມາໃຫ້ກິນ. ກິນແຕ່ນ້ຳຫົວເສືອ ນ້ຳຫົວເສືອເສກໄດ້. ໂອ້ ເປັນນ້ຳບໍລິສຸດ ນ້ຳສະອາດເດ້. ໂອ້ຍ ກະດູກຖິ້ມ. ແຊບອີ່ຫຼີນະພີ່ນ້ອງເນາະ. ເທື່ອໜ້າຈະກະ ເທື່ອໜ້າຊິໃຫ້ເສກຢ່າງອື່ນມາໃຫ້ກິນ. ກະດູກ ນີ້ຂາມັນເນາະ. ຂາໄກ່ນະ ຈັບຈີກ. ໂອ້ຍ ຕຳຫຸ່ງຢູ່ພີ້ເບິດພີ້. ໂອ້ຍ ອອກໄປ ອອກໄປ. ອ້າຍ ໂອ້ຍ ຄຳໂຕໆ ເບິ່ງ. ກິນເບິດຢູ່ບໍ່ນີ້? ຖ້າກິນເບິດນີ້ເສກມາໃໝ່ຍັງໄດ້ວ່າຊິ. ກິນເບິດ ໂອ້ຍ ມາກິນ ກິນ ສ່ຳຊິກິນເນາະ ຖ້າບໍ່ອີ່ມເສກມາໃໝ່ຍັງໄດ້. ແຊບດີພີ່ນ້ອງ ເຕັມກັບປາກ ຊິຄາຍອອກກໍເສຍດາຍນະ. ຕົວນີ້ກໍເລີ່ມອີ່ມນຳແລ້ວເດນີ້. ໂອ້ຍ ເອີຍ ນີ້ ໂອ້ຍ ໝາກພິກ ກິນເລີຍນະ. ໂອ້ຍ ນ້ຳມັນຢູ່. ຂອງເສແຊບດີເນາະ. ແຊບເນາະ ເດີ ພໍ່ແມ່ພີ່ນ້ອງ ຖ້າໃຜຢາກກິນນີ້ ນີ້ມາຫາສາວນີ້ ບ້ານເພິ່ນຢູ່ບ້ານຊາຍນີ້ ຢາກກິນຫຍັງມາຫາເພິ່ນໂລດ ເພິ່ນເສກມາໃຫ້ກິນໄດ້ເບິດ. ຢາກກິນຫຍັງເສກໃຫ້ໄດ້ ຍົກເວັ້ນ ຍົກເວັ້ນຜູ້ສາວເນາະ. ເອີ ຢາກໄດ້ ຜິດມົນຜິດສິນ ເສກບໍ່ໄດ້ ເພາະວ່າເສກໃຫ້ບໍ່ໄດ້. ໂອ້ ໂອ້ ແຊບດີ. ເບິ່ງແຫນ ເນາະ ໃຫ້ກິນສັ່ງກໍມາຫາເພິ່ນໂລດ ຢູ່ບ້ານຊາຍ ເມືອງໄຊເສດຖານີ້ ແຂວງອັດຕະປື ເຂື່ອນຢູ່ບ້ານນີ້ ຂົວເຊກະໝານ ແຖວຂົວເຊກະໝານ ມາເພິ່ນໂລດ ເສກໃຫ້ໄດ້ໝົດ ຢາກກິນສັງເພິ່ນເສກໃຫ້ໄດ້ໝົດ ຍົກເວັ້ນຜູ້ສາວເພິ່ນນະ ບໍ່ໄດ້. ມາຫຼິ້ນຢູ່ໃນບ້ານນະ ຄີມເຊຢູ່ທະເລນະ ທະເລຢູ່ ໃຕ້ ໂອ້ຍ ໃຕ້ຫົວຂົວນ້ຳເຊ ວ່າຢາກກິນສົ້ມມາ ຊວນເພິ່ນມາຫຼິ້ນ ເສຕຳຫຸ່ງມາກິນ ເພິ່ນວ່າຢາກກິນຕຳໝີ່ ເຂົາບໍ່ມັກ. ໂອ້ຍ ກິນຍາກແທ້ເນາະ ຂາໄກ່. ລອງແຊບຢູ່. ໂອ້ຍ ນ້ຳມັນນີ້ ກິນຊິເບິດເລີຍເນາະ ບໍ່ ກິນເບິດໂລດນະ ໃຫ້ມັນໝົດເລີຍ 10 ປາຍນາທີ ແຮນໄດ້ຕິ ຈ້ຳເນາະ. ຊິຈະເບິ່ງຂອງແທ້ຈ້ະ ຈ້ຳ ໂອ້ຍ. ຍັງມີແຊບ ຄໍມັນ ຈ້ຳນ້ຳແຈ່ວນີ້ ນ້ຳແຈ່ວ ໂອ້ຍ ນ້ຳແຈ່ວຫວານໆ ແຊບຫຼາຍ ຕອນໄກ່ຈົນຕົກລົງ. ອັນນີ້ເບິດເລີຍ ກະດູກກໍບໍ່ຍັງ ແຊບຫຼາຍ. ຜັກຫອມແກ້ມ ເພື່ອເດີກະດູກ ໂອ້ຍ ຖິ້ມ. ນີ້ເນາະ ພີ່ນ້ອງເນາະ. ເອີ ເດີກະດູກເນາະ ຖິ້ມເນາະ. ແຊບອີ່ຫຼີເນາະ ລົດເຂົາ ມາກິນຢູ່ຄີມເຊ ລົມມາເຢັນໆເນາະ ພີ່ນ້ອງເນາະ ບໍ່ມີຄົນລົບກວນເນາະ ແຕ່ມີສຽງລົດ ກິນສອງຄົນຄືເກົ່າ ພີ່ນ້ອງ. ແຊບອີ່ຫຼີ. ນ້ຳມັນນີ້ສົດ ຈ້ຳນີ້. ຢ່າລືມເດີ ມາຫາເພິ່ນ ຢາກກິນສັ່ງມາຫາເພິ່ນ ເສກໃຫ້ກິນ. ແຊບອີ່ຫຼີພີ່ນ້ອງເອີຍ. ໂອ້ຍ ຖືກຊອກນະ ສົດເບິດຈານບໍ່ເນາະ ຄືຊິແຊບ. ເຫຼືອແຕ່ກະດູກ. ໂອ້ຍ ຖ້າໃຜຢາກໃຫ້ກິນໄກ່ເນາະ ຢາກກິນໄກ່ແບບນີ້ເນາະ ຢ່າລືມຄອມເມັນມາເນາະ ຢ່າລືມກົດໄລເນາະ ກົດ Subscribe ເນາະ ກົດແຊເນາະ. ອີ່ມລະ ຂອງເສດຈະແຊບສ່ຳໃດເນາະ. ກໍເບິດເທົ່ານີ້ເນາະ ຂໍລາໄປກ່ອນເນາະ.